ໄດ້ບໍ່? ໄປຕໍ່ທຸກຄົນ. ເດີນຕໍ່ທຸກຄົນ ວ່າ 13 ນາທີແລ້ວທຸກຄົນ. ຮອດເຂດດົງໂດກແລ້ວທຸກຄົນ ເຂດມະຫາໄລແຫ່ງຊາດ. ດຽວເຮົາຊິຖ່າຍແຖວເສັ້ນທາງນັ້ນໃຫ້ເບິ່ງເນາະ. ດຽວເຮົາຖ່າຍແຖວນີ້ໜ້ອຍໜຶ່ງ ແລ້ວເຮົາຊິໄປຕໍ່ໃສ່ເຂດອັນນ່າ ເສັ້ນທາງຕັດໃໝ່ຕານີໄຊດົງນາກອງໃຫ້ທຸກຄົນໄດ້ເບິ່ງ. ຈະເປັນເຂດ ມຊ ປ່າໄມ້ຫຼາຍ ມະຫາໄລແຫ່ງຊາດ. ຕົ້ນໄມ້ຫຼາຍຢູ່ເຂດນີ້ ມະຫາໄລ ມຊ ມະຫາໄລແຫ່ງຊາດ. ເຂົ້າໄປນີ້ ເຂົ້າໄປພຸ້ນແຫຼະ ຄຳຮຸ່ງ ຄຳຮຸ່ງໄປພຸ້ນແຫຼະ. ລົດເກັງເຄື່ອງຫຼາຍຄົນຢູ່ເຂດນີ້ ສອງຂ້າງທາງ. ມື້ນັ້ນບໍ່ມີເນາະ ມີແຕ່ເບິ່ງ. ຖ້າຜູ້ໃດແກ່ເຄື່ອງແກ່ຫຍັງ ຊອກລົດຊອກຫຍັງ ຊອກຢູ່ເຂດນີ້ແຫຼະທຸກຄົນ ຊອກຢູ່ທາງຫຼັງເຮົາ. ມາແລ້ວມີເບີໂທເນາະ ແຕ່ລະຄັນນະທຸກຄົນ. ດຽວເຮົາໄປຮອດເຂດອັນນ່າ ດົງນາທອງ ເຮົາຊິຖ່າຍໃຫ້ທຸກຄົນໄດ້ເບິ່ງເນາະ ເບິ່ງການສັນຈອນຄືນນັ້ນໜ້ອຍໜຶ່ງ. ນີ້ມີໂຄງການນີ້ ກຳລັງກໍ່ສ້າງ. ນີ້ທຸກຄົນ ຕອນນີ້ເຮົາຮອດເສັ້ນທາງຕັດໃໝ່ຕານມີໄຊດົງນາທອງແລ້ວທຸກຄົນເນາະ. ການສັນຈອນກໍຊິປະມານນີ້ແຫຼະທຸກຄົນ ໃນມື້ສວຍເນາະ. ບໍ່ໄດ້ຖ່າຍດົນເຕີບແລ້ວເນາະ ມາອັບເດດນີ້ ມີໂຄງການ ມີຫຍັງ ມີຮ້ານຂາຍລົດຂາຍຫຍັງຂຶ້ນມາເນາະທຸກຄົນເນາະ. ມີຫ້າງຮ້ານ ໂອ້ ລົດຫຼູຫຼາຍ. ເຮົາບໍ່ໄດ້ມາຖ່າຍດົນແລ້ວເດ້ທຸກຄົນ. ທົ່ງໄຮ່ທົ່ງນາກໍປະມານນີ້ທຸກຄົນເນາະ. ຢູ່ຂ້າງໃນກໍມີ ພວກນີ້ສ່ວນຫຼາຍເປັນເຮືອນແລ້ວນີ້. ແຕ່ກ່ອນເປັນທົ່ງນາເນາະ ທາງມາແລ້ວເປັນຜັນປ່ຽນທຸກຄົນ. ທາງມັນດີມາແລ້ວກໍຜັນປ່ຽນໄປເປັນເຮືອນເປັນຮ້ານເນາະ ຮ້ານຂາຍລົດບໍ ຫ້ອງກອງຫ້ອງການໄປເນາະ ຕາມຄວາມເໝາະສົມຂອງເຈົ້າຂອງດິນເນາະທຸກຄົນ. ບາງຄົນກໍຂາຍ ບາງຄົນກໍໃຫ້ເຊົ່າເນາະ ບາງຄົນເປັນຂອງຕົນເອງກໍເຮັດເອງເນາະ ແມ່ນຫຍັງປະມານນີ້ທຸກຄົນ. ທາງໜ້ານີ້ ໄຟແດງບໍ່ເປັນແລ້ວນີ້ທຸກຄົນ ໄຟແດງເພ. ມາກາງຄືນນີ້ມັນຕາຍແລ້ວເດ້ນີ້ທຸກຄົນ ເສົາໄຟນີ້. ແຕ່ກ່ອນນີ້ ໂອ້ ມືດປິດ ຍາມນີ້ໃສ່ກັບໄຟໄຕ້ ຫາມເສົາໜຶ່ງໄຕ້ເສົາໜຶ່ງເນາະທຸກຄົນ. ຖ້າໄຕ້ໝົດນີ້ບໍ່ໄຫວທຸກຄົນເນາະ ຄືຊິເສຍຄ່າໄຟຄ່າຫຍັງຫຼາຍເນາະທຸກຄົນ. ຄ່າໄຟຖ້າເຮົາອັນນັ້ນກໍເສຍຫຼາຍເດ້ ຖ້າເຮົາເປີດນີ້ເນາະ ເພາະວ່າໄຟຟ້ານີ້ເປັນຂອງວິສາຫະກິດເນາະທຸກຄົນເນາະ. ແລ້ວກໍເພິ່ນກໍມີຈ່າຍ ພາກລັດເພິ່ນກໍຈ່າຍໃຫ້ໄຟຟ້າເນາະ. 2-3 ປີຫຼັງນັ້ນ ເຮົາຍັງໄດ້ຍິນຂ່າວແມ່ນຫຍັງເນາະ. ໂອ້ ມີຮ້ານຂາຍລົດທຸກຄົນ ມີຮ້ານຂາຍລົດຂຶ້ນມາເນາະ. ຜູ້ໃດຢາກຊື້ລົດມາໄດ້ທຸກຄົນ ເສັ້ນທາງເສັ້ນນີ້. ນັ້ນ ມີຖົມດິນຖົມຫຍັງໝົດແລ້ວນີ້. ຕາຂ່າຍໄຟຟ້າເຮົາເວົ້າສຸດແລ້ວ ເມື່ອກີ້ເນາະ ຕໍ່ຄວາມເມື່ອກີ້ ອັນຂ່າວ 2-3 ປີຫຼັງຫັ້ນນະທຸກຄົນ ຄືວ່າລັດຖະບານຕິດໜີ້ ແມ່ນຫຍັງ ຕິດໜີ້ໄຟຟ້າ ວິສາຫະກິດໄຟຟ້າບໍ ແມ່ນຫຍັງປະມານນີ້ເນາະ. ຈັກຊິແມ່ນແທ້ຫຼືບໍ່ເນາະ ຕາມເຮົາເຫັນລົງເພຈລົງຂ່າວແມ່ນໆເນາະ ເພິ່ນຂຽນລົງ. ການສັນຈອນເຂດນີ້ປະມານບ້ານສາມເຂດທຸກຄົນ. ເຂດນີ້ຈະຂຶ້ນກັບເຂດເມືອງສີໂຄດຕະບອງລະ. ນີ້ເຂົາເຈົ້າກຳລັງຂຸດດິນຂຸດຫຍັງ. ນີ້ເບື້ອງນັ້ນກະຖົມຫຼາຍແລ້ວເດ້ທຸກຄົນນີ້ເນາະ. ມື້ຊ່ວງໜຶ່ງເຮົາມາ ໂອ້ ເປັນທົ່ງນາໝົດ. ນີ້ຖົມຫຼາຍແລ້ວ ຖົມໄປປະມານ 15% ນະທຸກຄົນ. ແຕ່ກ່ອນຫັ້ນ ຄັນເຮົາ 100 ຕໍ່ 100 ເນາະ 100% ນີ້ຖົມດິນສອງຂ້າງທາງ ສອງຂ້າງທາງນີ້ໄປປະມານ 15% ລະ. ແຕ່ກ່ອນຫັ້ນເປັນທົ່ງນາເນາະ 100% ມີເຮືອນກໍບໍ່ຫຼາຍ. ແຕ່ວ່າຕອນນີ້ທົ່ງນາມາກາຍເປັນອັນນັ້ນລະ ເປັນເຮືອນເປັນຮ້ານ. 55% ລະ. ຫ້າງຮ້ານກໍເກີດຂຶ້ນມາຫຼາຍແລ້ວນະທຸກຄົນເນາະ. ນີ້ທາງນີ້ເພິ່ນກຳລັງຖົມ ກຳລັງແປງຢູ່ນີ້ທຸກຄົນເນາະ. ປະມານນີ້ທຸກຄົນເນາະ. ເອົາ ສຳລັບຄລິບນີ້ປະມານນີ້ທຸກຄົນເນາະ. ຂອບໃຈທີ່ຕິດຕາມຮັບຊົມທຸກຄົນ. ຢ່າລືມກົດຕິດຕາມຊ່ອງຂອງເຮົານຳທຸກຄົນ ເພື່ອເປັນກຳລັງໃຈໃນການສ້າງຄລິບໃນຄັ້ງຕໍ່ໄປເນາະ. ຖ້າເຮົາເວົ້າຫຍັງຜິດພາດກັນໃດ ຂໍໂທດຂໍອະໄພນຳບັນດາທ່ານຜູ້ຊົມທຸກທ່ານທີ່ເຂົ້າມາຕິດຕາມຮັບຊົມທຸກຄົນ. ຢ່າລືມກົດຕິດຕາມເນາະ. ຖ້າມີຄຳຄິດຄຳເຫັນແນວໃດເນາະ ກໍສາມາດຄອມເມັນໃຕ້ຄລິບວິດີໂອນີ້ທຸກຄົນ. ເຮົາຈະເຂົ້າໄປອ່ານໄປຕອບທຸກ